ເອົາ ເວົ້າໃໝ່ ເອົາ ນີ້ໆ ເຂົ້າກ້ອງແຫຼະ. ຄວາມຕັ້ງໃຈຂະໜາດນັ້ນນີ້ ໂອ້ຍ ຊິ ເຈົ້າລະບໍ່ບອກວ່າກຽມ ເອົາ ຈະເອົາໃໝ່ຕິວະ ເອົາ ເອົາໃໝ່ບໍ່? ເອົາໂຕນີ້ເລີຍ ປານນັ້ນຄ່ອຍຕັດ. ສະບາຍດີ ມື້ນີ້ຂ້າພະເຈົ້າມາພາທຸກຄົນມາເບິ່ງພາບທຳມະຊາດເນາະ ເບິ່ງທຳມະຊາດທີ່ສວຍງາມ ເຊິ່ງທີ່ເຂົາເລົ່າລືກັນວ່າທາດຄຳໄຕສີພັນດອນເນາະ. ມື້ນີ້ກໍ ໂອ້ ສຸດສວຍງາມ ຄົນມາຫຼາຍ. ໂອ້ ເບິ່ງເດີພີ່ນ້ອງເດີ ຜູ້ໃດຢາກໄປນີ້ ເຂດສະໜາມໄຊນີ້ ບ້ານ ເຂດສະໜາມໄຊນີ້ຈັກເບິດແຫຼະ ນີ້ພາບທຳມະຊາດ. ແຕ່ວ່າດຽວນີ້ ພາບທົ່ງໄຮ່ທົ່ງນາ ເຂົາຍັງບໍ່ທັນໄດ້ດຳນານີ້ ເຂົາກຳລັງຫວ່ານກະ ພາບທົ່ງໄຮ່ທົ່ງນາເດີ. ຄັນຢາກໃຫ້ມັນຄວາມງາມ ພາບທຳມະຊາດ FC ທຸກຄົນໄປ ປິ່ນໜ້າໄປພຸ້ນຕິ. ຄັນວ່າຢາກເຫັນພາບທຳມະຊາດທີ່ສວຍງາມທີ່ສຸດນີ້ FC ທຸກຄົນມາຊ່ວງເດືອນ 9 ກັບເດືອນ 10 ນີ້ ເບິ່ງສະພາບທຳມະຊາດ ລະບົບການກ່ຽວເຂົ້າກ່ຽວນ້ຳຂອງເຂົາ ໂອ້ຍ ຄັ້ງໜຶ່ງໃນຊີວິດ ຜູ້ໃດຢາກໄປກໍໄປເດີ. ຄວາມຄັກຄວາມງາມ ຂ້າພະເຈົ້າກໍກຳລັງມາທຳອິດໃໝ່ໆແຫຼະ ມື້ນີ້ກໍ ໂອ້ຍ ຮູ້ສຶກໃນໃຈວ່າຕື່ນເຕັ້ນ ແລະກໍດີໃຈພູມໃຈໃນຕົວເອງທີ່ໄດ້ມາມື້ນີ້ເນາະ. ມື້ນີ້ຝາກຄລິບໄວ້ສ່ຳນີ້ເດີ ຢາກໃຫ້ໄດ້ຄລິບໜ້າອີກ ກົດໄລກົດແຊ ຝາກຕິດຕາມຫຼາຍໆ ຊິຖ່າຍຄລິບທຳຕຳນານຄຳໄຕອີ່ຫຼີແຫຼະດຽວນີ້ນີ້. ຂ້າພະເຈົ້າກໍຊິຂຶ້ນກໍບໍ່ຫັນແຫຼະ ຫິວເຂົ້າ ຫິວເຂົ້າ ຂ້າພະເຈົ້າຂຶ້ນບໍ່ໄຫວ. ມື້ນີ້ນີ້ຝາກສ່ຳນີ້ແຫຼະ.